ສຸກສະບາຍດີເນາະ ພົບກັບຊ່າງບ້ານນອກສະບາຍ. ກໍຄືມື້ນີ້ເນາະ ກໍຄືລູກຄ້າເອົາໝໍ້ນ້ຳຮ້ອນນ້ຳເຢັນເນາະ ທີ່ເປັນກັອກນ້ຳຮ້ອນນ້ຳເຢັນມາໃຫ້ສ້ອມ. ລຸ້ນນີ້ຈະເປັນລຸ້ນໃສ່ຕຸກດ້ານລຸ່ມເນາະ ຕຸກດ້ານລຸ່ມ. ແລ້ວທີນີ້ກໍຄືອາການຂອງມັນກໍຄືນ້ຳບໍ່ຂຶ້ນເນາະ ນ້ຳບໍ່ຂຶ້ນ. ສະຫຼຸບງ່າຍໆກໍຄືປ້ຳບໍ່ທຳງານ ແຕ່ຄອມພິວເຕີຫຍັງທຸກຢ່າງຍັງປົກກະຕິ ມີແຕ່ປ້ຳບໍ່ທຳງານ. ດຽວນີ້ເນາະ ເພາະວ່າລຸ້ນນີ້ຈະໃຊ້ປ້ຳດູດເນາະ ດູດຂຶ້ນຫາອ່າງຢູ່ເທິງນີ້ເນາະ ແລ້ວຄອມພິວເຕີກໍທຳງານເຮັດໃຫ້ເຢັນ ເຢັນແລ້ວກໍໃຊ້ງານປົກກະຕິ. ແຕ່ຂ້າພະເຈົ້າກໍສັງເກດເຫັນແລ້ວເນາະ ກໍເຄີຍແກະແລ້ວ ມີແຕ່ລໍອາໄຫຼ່ມາເນາະ. ຕົວການກໍຄືບອດເນາະ ບອດມີບັນຫາ. ຂ້າພະເຈົ້າແກະເບິ່ງແລ້ວເນາະ ບອດເຂົາເຈົ້າສ້ອມມາແລ້ວ. ທີນີ້ກໍບອດມີບັນຫາ ກໍຄືມັນບໍ່ສົ່ງກະແສໄຟມາຫາປ້ຳ ປ້ຳບໍ່ທຳງານ ແລ້ວກໍນ້ຳກໍບໍ່ຂຶ້ນ. ນີ້ຂ້າພະເຈົ້າໄດ້ສັ່ງບອດມາປ່ຽນ ເພາະວ່າແຈ້ງລູກຄ້າແລ້ວ ຄັນຊິສ້ອມບອດກໍຢ້ານເປັນຄືເກົ່າເນາະ ເພາະວ່າບອດມີບັນຫາ ເຄີຍຜ່ານການສ້ອມມາແລ້ວ ແລ້ວກໍເຮົາຈະປ່ຽນບອດໃຫ້ ນີ້ເນາະ ກໍຄືບອດທີ່ເຮົາສັ່ງມາເນາະ ຕົງລຸ້ນເລີຍເນາະ ມັນຈະຄືກັນກັບຕົວເກົ່າ ຈະໃຫ້ເບິ່ງຕົວເກົ່າ ຈະຕົງລຸ້ນເລີຍ ນີ້ ອັນນີ້ຕົວໃໝ່ ຂ້າພະເຈົ້າສັ່ງມາໃຫ້ປ່ຽນໃຫ້ລູກຄ້າ ເພາະວ່າຂ້າພະເຈົ້າແກະເບິ່ງເນາະ ດ້ານໃນເຫັນບອດຕົວນັ້ນ ເຂົາເຈົ້າສ້ອມມາລະ ແຈ້ງລູກຄ້າກໍຄືວ່າເຮົາຈະປ່ຽນບອດໃຫ້ເນາະ. ດຽວເຮົາຈະມາມ້າງອອກ ແລ້ວປ່ຽນບອດໃຫ້ລູກຄ້າ ແລ້ວທົດສອບການໃຊ້ງານ. ຖືວ່າເຮົາປ່ຽນເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ຈະເປັນບອດເກົ່າ ນີ້ເຮົາສັງເກດເຫັນ ນີ້ ຖືວ່າມີຮອຍສ້ອມມາແລ້ວນີ້ ເຂົາເຈົ້າໃສ່ເສັ້ນທອງເນາະ ໃສ່ ນີ້ ອັນນີ້ກໍເສັ້ນທອງ ຖືວ່າເຂົາເຈົ້າໃສ່ເນາະ ຕໍ່ກົງໃຫ້ລູກຄ້າໄປສ້ອມມາແລ້ວເນາະ. ດຽວເຮົາມາທົດສອບການໃຊ້ງານເນາະ ວ່າຕົວໃໝ່ເຮົາໃສ່ໃຫ້ລູກຄ້າແລ້ວ ເປັນຕົວໃໝ່ ເປັນຕົວໃໝ່ແລ້ວ. ຕົວນີ້ເປັນຕົວເກົ່າ ມີແຕ່ຖິ້ມເນາະ. ຊ່າງນ້ອຍ ຊ່າງນ້ອຍຫຼິ້ນສະຫວ່ານ. ທີນີ້ເຮົາໃສ່ເຍືອກເນາະ ໃສ່ໂຖນ້ຳ ມາທົດສອບການໃຊ້ງານ. ຕຶບ ສຽງປ້ຳທຳງານລະເນາະ ນີ້ ຕຶດ ນ້ຳລົດລົງ ລົດລົງລະນ້ຳ ນີ້ ຖືວ່າປ້ຳທຳງານລະ ນີ້ເນາະ. ມັນຈະດູດຂຶ້ນເນາະ ຈົນກວ່າເຕັມເນາະ. ສຽງປ້ຳທຳງານຕຶດໆ. ນ້ຳກໍຈົນຊິແຫ້ງແລ້ວເນາະ. ຖືວ່າໂອເຄ. ນີ້ມັນຕັດລະເນາະ ຕັດແລ້ວເຮົາມາທົດສອບເບິ່ງ. ນ້ຳຈົນຊິໝົດເນາະ ເຕັມແລ້ວ ເຮົາກົດເບິ່ງນະ ແຕ່ວ່າມາປົກກະຕິແລ້ວບັດນີ້. ຖືວ່າທຳງານປົກກະຕິລະເນາະ ຖືວ່າ ຍັງເບິ່ງນ້ຳ ແຕ່ວ່າເຮົາບໍ່ໄດ້ເປີດນ້ຳຮ້ອນເນາະ ເຮົາບໍ່ໄດ້ເປີດໂໝດນ້ຳຮ້ອນ ເຮົາເປີດແຕ່ໂໝດນ້ຳເຢັນ.